ອນນີ້ເຮົາຈະເຂົ້າໄປຫໍພະແກ້ວກັນເນາະ ໄປເບິ່ງວ່າຂ້າງໃນຈະເປັນແນວໃດ. ນີ້ເປັນຄັ້ງແລກໃນຊີວິດເນາະທີ່ຈະເຂົ້າໄປ. ໄປເບິ່ງນຳກັນແນ່ເນາະວ່າຈະເປັນແນວໃດ. ດຽວເຮົາຕ້ອງໄປຊື້ປີ້ກ່ອນເນາະ. ສຳລັບຄົນລາວເຮົາແມ່ນ 3000 ກີບ, ຕ່າງປະເທດແມ່ນ 10000 ກີບເນາະ, ຄືກັນກັບວັດສີສະເກດ. ນັກທ່ອງທ່ຽວມີຫຼາຍເນາະ ເປັນວັນອາທິດ ໄທ ລາວ ຕ່າງປະເທດ ເກົາຫຼີ ຈີນ. ດຽວເຮົາຈະຊື້ປີ້ກ່ອນເນາະ ດຽວເຮົາໄປເບິ່ງຂ້າງໃນກັນ. ຕອນນີ້ເຮົາເຂົ້າມາຢູ່ໃນຫໍພະແກ້ວແລ້ວ ແຕ່ເຮົາຈະຍ່າງຮອບໆເບິ່ງກ່ອນວ່າມີຫຍັງແດ່ ເຮົາຈະຂຶ້ນໄປທາງເທິງເນາະ ແຕ່ວ່າທາງໃນເພິ່ນບໍ່ໃຫ້ຖ່າຍຮູບເນາະ ທຸກຊະນິດ. ເຮົາຈະມາເບິ່ງກັນວ່າມີຫຍັງແດ່ໃນຫໍພະແກ້ວ. ນີ້ຈະເປັນບໍລິເວນພາຍໃນຫໍພະແກ້ວເນາະ. ແຕ່ເຮົາຈະຂຶ້ນໄປທາງເທິງກັນວ່າຈະເປັນແນວໃດນະ. ຕາມເຮົາມາເລີຍ. ກໍເປັນວັດທີ່ງາມເນາະ ໃຫຍ່ອະລັງການ. ເຮົາຈະຂຶ້ນໄປທາງເທິງວ່າຈະເປັນແນວໃດ. ແຕ່ວ່າບໍລິເວນພາຍໃນເພິ່ນບໍ່ໃຫ້ຖ່າຍຮູບເນາະ. ມາເຖິງບໍລິເວນພາຍໃນ ແຕ່ພາຍໃນເພິ່ນບໍ່ໃຫ້ຖ່າຍຮູບເນາະ. ໂອເຄ ເຮົາຈະຍ່າງຮອບໆເບິ່ງວ່າຈະເປັນແນວໃດເນາະ ແລ້ວຈະເບິ່ງພະແຕ່ລະອົງເນາະທີ່ເກົ່າແກ່. ເປັນພະທີ່ເກົ່າແກ່ເນາະ. ເປັນສອງເນາະ ມີພໍ່ວັນ ພໍ່ວັນ. ສ່ວນນີ້ແມ່ນດັ້ງເດີມເນາະ ແຕ່ເພິ່ນກໍປ່ຽນ. ອັນນີ້ຈະເປັນຂອງເກົ່າເນາະ ເກົ່າແກ່ທີ່ສຸດ. ເຮົາມີຫຼຽນ ນີ້ຄືຫໍພະແກ້ວເນາະ ນະຄອນຫຼວງວຽງຈັນ. ແລ້ວຈະເຮົາຊິຍ່າງຮອບໆ ແລ້ວຈະເຂົ້າໄປທາງໃນ ເພາະວ່າທາງໃນເພິ່ນບໍ່ໃຫ້ຖ່າຍເນາະ. ອັນນີ້ຈະເປັນອີກດ້ານໜຶ່ງເນາະ. ອັນນີ້ຈະເປັນຍອດຊອກຟ້າ. ຈະເຂົ້າໄປທາງໃນ. ສຳລັບຄລິບນີ້ເນາະ ເຮົາຈະປິດລົງທີ່ຫໍພະແກ້ວເນາະ. ແລ້ວກໍຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ ຜູ້ບ່າວໄທບ້ານ. ແລ້ວສຳລັບຄລິບນີ້ເຮົາຈະປິດລົງພຽງເທົ່ານີ້.